ສະບາຍດີ ສະບາຍດີ. ມື້ນີ້ກໍຖືວ່າມີຄລິບເນາະ ຫຼານນ້ອຍເພິ່ນເດີ ນີ້ເດີ. ອາລົມດີຕະຫຼອດຊີວິດເດ້ນີ້ໄດ໋. Nhà tính ພໍ່ປຣອງໃຫ້ມາໂທຍ. ນີ້ເດີ ພໍ່ເຖົ້າສອນຫຼານນ້ອຍເດີ. ຫຼານນ້ອຍກຳລັງຮຽນຮູ້ເດີ ນີ້ເດີ ພີ່ນ້ອງເອີຍ. ຫຼານນ້ອຍຊົນເຜົ່າກະໂດເດີນີ້ ເຂົາເຈົ້າມັກສິລະປະແບບເດີມໆເດີ. ນີ້ແມ່ນເປັນສຽງເພງ ສຽງພິນ ສຽງແຄນ ແບບຈັງຫວະ ແບບຊົນເຜົ່າກະໂດເດີ ພີ່ນ້ອງເດີ. ນີ້ເດັກນ້ອຍ ຫຼານນ້ອຍເນາະ ເຂົາເຈົ້າກຳລັງຮຽນເປົ່າແຄນ ເປົ່າແບບຈັງຫວະຂອງຊົນເຜົ່າເນາະ. ເຊີດ ເຊີດ ເຊີດ. ນີ້ແມ່ນຫຼານນ້ອຍເດີ ພີ່ນ້ອງເດີ ເປັນຄລິບເປົ່າແຄນ ຈັງຫວະລຳ ເປັນລຳຕັງຫວາຍເດີ ພີ່ນ້ອງເດີ. ນີ້ກຳລັງຫາວ ຫຼານນ້ອຍເພິ່ນເດີ. ນີ້ຫຼານນ້ອຍ ແຕ່ວ່າຈິດໃຈຫັ້ນມັກແຄນ ມັກຢາກເປົ່າແຄນລາວວ່າ. ປະເພດເຄື່ອງສຽງນີ້ມັກແຄນຫຼາຍກວ່າ. ນີ້ພໍ່ເຖົ້າ ກຳລັງສອນເດັກນ້ອຍໃຫ້ເຂົາເຈົ້າຮຽນ. ເອົາ ເປົ່າເລີຍ ເປົ່າເລີຍ. ເດັກນ້ອຍກະໂດ ຫຼິ້ນເປົ່າແຄນເດີ. ໂນລາ ແອມໄອບຣູກະໂດເນາະ ໂນລາ ໄງຮຽນປລອງແກນ ໄນລະແຊມອາຍບຣູກະໂດ ວັນກ່ຽວກະໂດເນາະ ແຊມອາຍເນາະ ໄນເລີຍກອນລະມອນເລີຍຮຽນຢອກໄປປລອງແກນເນາະ. ເອົ້າ ຢຽວມັນເປັນຢຽດເຕີ ເອກໍຍັງຕະໂຮຍໂທຍຕາຍເກ ເກແງກອາຣະຊອດຕາເກ ອາແດວຊັງ. ຮຽນ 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 ຮຽນປລອງ ໄນເນາະ ປລອງແກນ ແຊມອາຍເອີຍ ໄນ ຍາເຮີມ ໄນກອນລະມອນ ໄນ ໄນ ອັນລະ ຢາກຮຽນ ເປີຮຽນຈຸນ ເປີເລີຍນີ້ເນາະ. ເອົາ ປ່ຽນກັນບາດນີ້ ເອົາ ແຄນໂຕໃດມ່ວນກວ່າ? ພໍ່ຍາບ້ານເກ. ເອົາ ຍາຕາຍຶງແອນ ຍາຕາຍຶງແອນ ໂຫ ຍາຕາຍຶງ ເອົາ ຍາບ້ານ ຍາຕາຍຶງແອນ. ເດັກນ້ອຍຜູ້ຍິງກະໂດ ເຂົ້າໂຮງຮຽນເປົ່າແຄນ. ເອົາ ແຍງ ແຊມອາຍເອີຍ ອັນໃນເລີຍກະແນນ ເລີຍຢອກລຶແກນໃນ ເລີຍຢອກໄອ້ປລອງລຶໃນ ເລີຍຮຽນໃນເນາະ ເລີຍຕະດັງຢວກປລອງ ມັນເລີຍຮຽນ. ອັນນີ້ແມ່ນຫຼານນ້ອຍເດີ ຫຼານນ້ອຍຊົນເຜົ່າກະໂດ. ເຂົາເຈົ້າເປົ່າບໍ່ເປັນດອກ ກຳລັງຮຽນ ເພາະວ່າເຂົາມັກຫຼາຍກ່ຽວກັບການສຽງແຄນເນາະ ເພິ່ນວ່າມັກຫຼາຍ ກໍເລີຍຮຽນນຳພໍ່ເຖົ້ານຳລຸງເພິ່ນ ສືບທອດຕະກູນເຊື້ອສາຍຂອງຊົນເຜົ່າກະໂດເດີ. ວັດທະນະທຳຖືວ່າບໍ່ເຄີຍລືມຈັກເທື່ອ. ນັບລ່ອງກະ ອ້າວ ປ່ຽນຕະຫຼອດສອງຄົນນີ້ເນາະ. ອ້າວ ປລອງ ປລອງ ແນວນັ້ນໂລດ ເປົ່າໂລດ ເປົ່າແນວນັ້ນແຫຼະ. ແບບນັ້ນແຫຼະເຂົາຮຽນ. ຍ້ອນຫຍັງກໍບໍ່ໄດ້ອອກ ມັນຍັງແຕ່